ອະແຮມ ອະແຮມ ມື້ນີ້ຊິມາແກງດອກຜັກເຜິກເດີ. ບໍ່ຮູ້ວ່າແຕ່ລະຖິ່ນເອີ້ນໝາກຫຍັງ ຄອມເມັນມາບອກແດ່ເດີ. ບ້ານຂ້ອຍເອີ້ນວ່າດອກໝາກຜັກເຜິກ ແຕ່ພາສາໄທກໍບໍ່ຮູ້ຄືກັນວ່າຊື່ຫຍັງ. ຊິເຮັດແກງກິນຕອນສວຍນີ້. ມັກກິນແກງໝາກນີ້ ແກງສົດຮ້ອນໆນີ້ພໍດີເນາະ ອາກາດແບບນີ້ເໝາະກັບການແກງ. ບາງບ່ອນເນາະ ເຫັນເຂົາເຈົ້າກິນດິບນະ ກິນກັບຕຳກັບຫຍັງນະ ແຕ່ວ່າບໍ່ເຄີຍກິນດິບຈັກເທື່ອ ເຄີຍກິນແຕ່ແກງ ກິນໃສ່ເອາະໃສ່ຫຍັງກໍໄດ້. ເຫັນຢູ່ຕະຫຼາດແບບ ໜ້າກິນຂະໜາດ ແບບກໍເລີຍເອົາຈັດໄປສັກສອງມັດ ມັດເທົ່າໃດເຮົາກໍບໍ່ຈື່ແລ້ວ ບໍ່ໄດ້ຖາມລາຄາ ແຕ່ກໍເອົາຫຼາຍຢ່າງຈ່າຍບາດດຽວ. ດຽວກໍຊິເຮັດສວນເນາະ ຄັນຢູ່ບ້ານເນາະ ຊ່ວງເຂົາເຈົ້າເກັບກ່ຽວແລ້ວ ເຂົາເຈົ້າກໍເຮັດສວນຢູ່ກາງນາຫັ້ນນາ ເຮັດຮົ້ວເຮັດສວນ ແລ້ວເຂົາເຈົ້າກໍອີປູກໝາກອັນນີ້ແຫຼະ ປ້າ ຍອດມັນ ຍອດອັນຕົ້ນມັນເນາະ ເອົາຍອດມັນເອົາມາສຸບກະແຊບ ເອົາດອກມັນເອົາມາສຸບກະແຊບ ໝາກມັນສຸບກະແຊບ ໃສ່ສຸບນະ ສຸບຜັກນະ ແຊບທຸກຢ່າງ ໄດ້ກິນຕັ້ງແຕ່ຍອດ ດອກ ໝາກ ກິນໄດ້ໝົດນະ. ເຮົາຊິໜຶ້ງກໍໄດ້ ໜຶ້ງກັບອັນ ພວກອັນ ເຮົາໝົກຫັ້ນນະ ໝົກປາ ຫຼືວ່າ ມັນກໍຢາກແກ່ໜ້ອຍໜຶ່ງ ແກ່ກໍຊິກິນ ໝົກປາ ໝົກໜູ ໝົກຫຍັງກໍກັບກິນໄດ້ໝົດ. ອາຫານບ້ານໆ ກິນບໍ່ເຄີຍເບື່ອ ແຊບກວ່າຊີ້ນຊ້ຳເດ້ນີ້. ເຮັດຕຳສົ້ມນີ້ແຮ່ງຄັກແຫຼະ ແຕ່ວ່າບໍ່ກິນເທື່ອ ຕຳສົ້ມກໍໄດ້. ບາງຄັ້ງເນາະ ໄປຕະຫຼາດນະເຫັນນະ ແຕ່ມັນບໍ່ງາມກໍເລີຍບໍ່ເອົາ ມັນແກ່ໆຊີ້ນະ ບໍ່ຮູ້ວ່າຊິເອົາມາເຮັດຫຍັງ ມັນແກ່ໄກ. ອັນນີ້ມັນກໍຍັງຢາກແກ່ຊ້ຳບາງອັນ. ແມ່ນຫຍັງເພິ່ນຈຶ່ງເອີ້ນວ່າໝາກອັນ ໝາກຫຍັງເນາະ ຂ້ອຍເວົ້າຕັ້ງແຕ່ແລກແລ້ວ ມົ້ວແລ້ວຂ້ອຍນີ້ ໝາກຜັກເຜິກ ຜັກປູມອະ ບາງຄົນເຂົາກໍເອີ້ນວ່າ ບາງບ່ອນບາງທ້ອງຖິ່ນເວົ້າບໍ່ຄືກັນເດ້ເນາະ. ໃຈງາມໆ ຊ່ວງນີ້ບໍ່ຄ່ອຍໄດ້ລົງຄລິບ ຊ່ວງມາຊົດເຊີຍ. ແຕ່ລະມື້ແຕ່ລະວັນນີ້ ວຽກບໍ່ປານໃດ ແຕ່ເລື່ອງກິນນີ້ ຮອດເວລາກິນເອົາແລ້ວ ເລື່ອງໃຫຍ່ແທ້. ກອງທັບຕ້ອງເດີນດ້ວຍທ້ອງ. ເຮົາມີທ້ອງເດ້ເນາະ ຮອດເວລາມັນກໍຢາກເອງ. ດອກມັນແທບຊິບໍ່ມີເລີຍນະ ດອກມັນ. ໂອ້ຍ ແນວນີ້ແຫຼະສຸບແຊບ. ໜ້າກິນ ໜ້າກິນ ແກງໃສ່ປາແດກ ສົດໆ. ແກ່ເຮົາກໍຊິເອົາໝົດນີ້ແຫຼະ ມັນກໍບໍ່ໄດ້ແກ່ຫຼາຍເດ້. ຂ້ອຍນັ່ງຢູ່ນອກນີ້ເຢັນໆ ລົມພັດມານີ້ເຢັນແທ້ເຢັນວ່າ. ລົມກໍບໍ່ແຮງ ແຕ່ວ່າມັນເຢັນຫັ້ນນະ. ເອົາສ່ຳນີ້ກ່ອນເດີທຸກຄົນ. ຝາກກົດໄລໃຫ້ແດ່ເດີ ກົດໄລກົດຕິດຕາມແດ່ເດີຈ້າ ເປັນກຳລັງໃຈໃຫ້ສາວສອນແດ່.